ໂຫຼ ສະບາຍດີ ມາອີກແລ້ວ ເຂົ້າປຸ້ນຊານ້ຳປາແດກຄືເກົ່າ. ມາເດີ ໃຜຢາກ. ມື້ນີ້ໃສ່ໝາກພິກຜົງໄປບ່ວງນ້ອຍໆໜຶ່ງ ເພາະຫຍັງ ເບິດໝາກພິກດິບກັດລະ. ໃສ່ໝາກພິກຜົງມັນເປັນຫຍັງບໍ່ກິນຫຼາຍອັນ ຫືບຫ້າ ຫືບຫ້າຫັ້ນນະ. ແຕ່ກໍແຊບຄືເກົ່າ. ແລ້ວກໍໝາກແຕງ ໝາກຖົ່ວ. ມາແຕ່ການໄປສົ່ງເຂົ້າຜົວ ມື້ວານນີ້ລືມຫຸງເຂົ້າ ບໍ່ແມ່ນມື້ວານນີ້ ມື້ຄືນນີ້ ເພາະວ່າຜົວຕ້ອງໄປການຕັ້ງແຕ່ 4 ໂມງເຊົ້າພຸ້ນເນາະ. ບັດນີ້ຂ້ອຍກໍໄປການຕອນ 5 ໂມງເຄິ່ງ ລາວເລີຍຕື່ນກ່ອນ ລາວບໍ່ມີເຂົ້າ. ຕົວເອງເລີກການລະ ຂ້ຽວເລັ່ງເອົາແນວກິນໄປສົ່ງເພິ່ນ. ຄັນບໍ່ໄປສົ່ງເພິ່ນນະ ໜ້າເພິ່ນແບບຊີ້ແຫຼະ ມາເຮືອນນະ ບໍ່ໄດ້ຊິເວົ້ານຳເຈົ້າອີກໃດ. ໂອ້ຍ ກໍລະສັ່ງ ບອກໃຫ້ຊື້ກິນກໍບໍ່ຊື້. ເພິ່ນມັນກິນຫຍັງກໍບໍ່ແລ້ວເຂົ້າ. ກໍບໍ່ຕິອັນເນາະ ຄືເຮົາຫັ້ນແຫຼະ. ໄປກິນອາຫານ ເປັນອັນພິຊອກພິຊຊາບໍ ເປັນແຮມເບີເກີ ແຮມເບີເກີຫັ້ນ ມາເຮືອນຍັງມາກິນເຂົ້າຢູ່. ຮ້ອນ ໜ້າເຫຼື້ອມ. ພາກັນໄດ້ຍັງກິນແລງກິນງ່າຍ. ມື້ນີ້ວັນເສົາ ສະບາຍດີເບິດສູ່ຄູ່ສູ່ຄົນເດີ. ເຫັນ ນົກເຫັນແຕ່ເຈົ້າກິນເຜັດໆຫັ້ນນະ ນົກລະສະອອນ. ນົກຢາກກິນໄດ້ຢູ່ເດ້ ເປັນຄົນມັກກິນເຜັດຢູ່ ແຕ່ກິນແລ້ວອອກຮ້ອນໝົດນີ້ນະ. ຄືບໍ່ທໍລະມານຕົວເອງໂພດ. ມື້ວານນີ້ໄປຕະຫຼາດວ່າຊິໄດ້ໝາກໂມ ບໍ່ໄດ້ຊ້ຳ ເຈົ້າ ມັນບໍ່ງາມ ກໍເລີຍບໍ່ໄດ້ຊື້. ອັນນີ້ກໍໝາກແຕງ ປູກເອົາແລ້ວ ຂອງຄົນຂ້າງບ້ານ ເພິ່ນບໍ່ມີເວລາເກັບກິນ ຂ້ອຍກໍເລີຍໄປເກັບມາກິນໃຫ້. ເພິ່ນບອກເດ້ເນາະ ເຫັນຍາມໃດກໍບອກຢູ່ ນົກບໍ່ໄດ້ໄປເກັບຈັກເທື່ອເນາະ. ໃສ່ນີ້ໜ້ອຍດຽວນະ ຍັງຫື້ຜ້າ ຫື້ຜ້າລະ. ໃສ່ບ່ວງໜ້ອຍດຽວເລີຍ. ຂ້ອຍລະສະອອນເຂົາເຈົ້າກິນເຜັດ ຂ້ອຍເຫັນເຂົາເຈົ້າກິນນະ ຂ້ອຍລະກືນນ້ຳລາຍນຳ. ອັນສາວປຸຍແຮ່ງກິນຄັກອັນນັ້ນ. ຂ້ອຍຜູ້ຂ້ອຍເບິ່ງຂ້ອຍເຜັດ ເພິ່ນບໍ່ກິນຫັ້ນ ຊື່ໆຢູ່. ແລ້ວກໍເກ່ຍກ່ອນ. ຊ່ວງນີ້ ໂອ້ຍ ບຸກອັນອຸປະຖຳໜັກຊ່ວງ. ວຽກຫຼາຍ ສົງໄສຊິເຮັດ ໄດ້ເຮັດເບິດປີເລີຍ. ໄປແລ້ວ ເຂົາເຈົ້າ ຂອບໃຈທຸກຄົນທີ່ກົດຕິດຕາມໃຫ້ ຂອບໃຈທຸກກຳລັງໃຈ. ບາຍບາຍ ບໍ່ໄຫວເຜັດ.